າວ ຢູວິນ ໂພຍນອກ ອາຍຸ 20 ປີ ກຳລັງສຶກສາຢູ່ວິທະຍາໄລລັດຕະນະ. ຢູວິນ ໜຸ່ມຜິວເຂັ້ມ ອາລົມດີ ມາພ້ອມນ້ຳສຽງທີ່ຫຼໍ່ບາດໃຈ ແລະ ໄດ້ເປັນລູກທີມຂອງໂຄຊ ອາລູນາ. ເຮົາໄດ້ເຫັນການສະແດງຂອງນ້ອງ, ເຮົາເຫັນການຖ່າຍທອດອາລົມຮ່ວມກັບເພງທີ່ນ້ອງຮ້ອງໃນມື້ນັ້ນ, ຮູ້ສຶກວ່ານ້ຳສຽງຂອງນ້ອງມີຄວາມ ຊຶ້ງກິນໃຈ, ກ້ອງສັ່ນໄດ້ດີ, ແຕ່ວ່າຍັງສາມາດພັດທະນາຂຶ້ນໄປໄດ້ຕື່ມອີກ, ເຊິ່ງໂຕນີ້ເປັນໂຈດທີ່ທ້າທາຍສຳລັບໂຄຊ. ຄວາມຝັນຂອງນ້ອງແມ່ນຢາກມີຊິງເກິນເພງເພງໜຶ່ງ ແລະ ກໍຢາກເປັນນັກຮ້ອງທີ່ມີຊື່ສຽງໃນປະເທດລາວ. ສຳລັບພີແປດເນາະ, ນ້ອງຢູວິນຈະມາພລິກຄາແຣັກເຕີຂອງຕົວເອງທີ່ເປັນຄົນຂີ້ອາຍ, ແຕ່ມື້ນີ້ຈະມາແບບຫຼາຍຄົນນີ້ຄາດບໍ່ເຖິງເລີຍ. ຕ້ອງຂໍຂອບໃຈທາງໂຄງການເປັບຊີຊິງຄອນເທສ ທີ່ເພິ່ນໄດ້ເປີດໂອກາດໃຫ້ພວກເຮົາໄດ້ມາສະແດງຄວາມສາມາດ ແລ້ວກໍຂໍຂອບໃຈເອື້ອຍອາລູນາທີ່ເພິ່ນໄດ້ຄອຍສິດສອນ, ຄອຍໃຫ້ເທັກນິກຫຼາຍໆຢ່າງເນາະ ແລ້ວກໍຈະເຮັດໃຫ້ມັນດີທີ່ສຸດ. ຈັ່ງໃດກໍຊ່ອຍກັນຕິດຕາມ, ຊ່ອຍໃຫ້ກຳລັງໃຈນ້ອງແດ່ເດີ.ຄວາມຮູ້ສຶກຂ້າງໃນ ບົ່ງບອກເຖິງຄວາມຮັກທີ່ແທ້ຈິງ. ຮັກ ໂອ້ ຮັກທີ່ແສນໄກ ແມ່ນທີ່ຢູ່ໃກ້ກັນທຸກໆວັນ ແຕ່ວ່າມັນບໍ່ມີຄວາມໝາຍ. ຮັກກັນເທົ່າໃດກໍຕາມ ມັນກໍຈະມີແຕ່ຄວາມເສຍໃຈ. ຢາກຂໍເປັນຄົນທີ່ຕ້ອງບອກລາ ຫວັງວ່າເຈົ້າຈະເຂົ້າໃຈ ຈະເຂົ້າໃຈວ່າ ວ່າມັນສາຍເກີນໄປ ໃຫ້ເຈົ້າຮັກຄົນໃໝ່. ເຈົ້າກໍຮູ້ດີແກ່ໃຈວ່າມັນເປັນໄປບໍ່ໄດ້ ບໍ່ຕ້ອງຝືນມັນອີກເລີຍ ບໍ່ມີໃຜເຂົ້າໃຈວ່າເຮົາຮັກກັນເທົ່າໃດ ຂັດຂວາງທຸກໆຢ່າງ ກີດກັ້ນທຸກຫົນທາງ ຍອມ